ຮຽນເຊີນຈະເລີນພອນ ຍາດໂຍມຍາດຕິທຳ ມື້ນີ້ທຳມະຈາກພະທຸດົງຄືເກົ່າ. ນະມັດສະການເດີພໍ່ແມ່ຄູບາອາຈານ. ໂດຍ ນະມັດສະການກັນເນາະ. ທຳມະຈາກພະທຸດົງ ຈາກບ້ານສູ່ປ່າ ຈາກປ່າສູ່ເຂົາ ຈາກພູມລຳເນົາສູ່ພູເຂົາຄວາຍເນາະ. ໃກ້ຊິຮອດແລ້ວເນາະ ຂ້ານ້ອຍເນາະ. ໂດຍ ໃກ້ແລ້ວ ໃກ້ຊິຮອດພູເຂົາຄວາຍແລ້ວ. ຍັບເຂົ້າມາເສັ້ນໄຊແລ້ວ. ຍັບໃກ້ຊິຮອດເສັ້ນໄຊແລ້ວ. ເພາະວ່າເປົ້າໝາຍຫຼັກຄືເສັ້ນໄຊ ຄືພູເຂົາຄວາຍເນາະ ເນາະ. ພູເຂົາຄວາຍບໍ່ ຫຼືພູເກົ້າຫຼັກ? ພູເກົ້າຫຼັກກໍໄດ້. ພູເກົ້າຫຼັກ. ເສັ້ນໄຊຄືພູເກົ້າຫຼັກ ແຕ່ວ່າຫຼັກໆແທ້ໆກໍຄືພູເຂົາຄວາຍ. ໂດຍ. ແຕ່ພູເກົ້າຫຼັກນີ້ມີຍອດແຖມ ແຖມຫຍັງ? ແຖມກິເລດບໍ່ໃຫ້ມັນດີ້ນອອກ. ໂດຍ. ຖືວ່າລຳບາກ ທົນລຳບາກ ທົນທຸກທົນຍາກມານຳກັນກໍຫຼາຍມື້ເນາະ ເນາະ. ໂດຍ. ກໍໄດ້ເປັນໄປຕາມເຫດ ກໍໄດ້ເປັນຕາມເຫດຕາມປັດໄຈ ກໍໄດ້ມານັ່ງເວົ້າທຳມະນຳກັນເກືອບທຸກວັນ. ໂດຍ. ສາທຸ ສັດທາຍາດໂຍມ ຫຼືພໍ່ແມ່ຄູບາອາຈານ ກໍຢ່າຟ້າວເບື່ອຂ້ານ້ອຍເດີ. ຈະນັ້ນຊິວ່າໝໍໃສ່ແວ່ນນີ້ມາເກາະກະແສອີກ. ຢ່າຟ້າວເບື່ອ ດຽວອີກບໍ່ດົນກໍຊິໄດ້ອຳລາພາຈາກຄູບາອາຈານແລ້ວ. ຕອນນີ້ມາຕາມເຫດກ່ອນເນາະ ເນາະ ຕາມເຫດຕາມປັດໄຈກ່ອນ. ໂຕນີ້ມັນແລ້ວແຕ່ຄົນຊິຄິດດອກນະ. ໂດຍ. ເພາະວ່າເຮົາເຈດຕະນາທີ່ດີແລ້ວ ມັນຢູ່ທີ່ຈິດເຮົາ. ຈິດຜູ້ອື່ນເຂົາເປັນທຸກ ຈິດເຮົາບໍ່ເປັນທຸກ. ໂດຍ. ເຮົາບໍ່ກ່ຽວຂ້ອງກັນ. ມັນມີມືດກັບສະຫວ່າງ. ໂດຍ. ຖ້າວ່າຈິດຜູ້ໃດເລືອກມືດ ກໍເຂົ້າໄປທີ່ມືດ, ຈິດຜູ້ໃດເລືອກສະຫວ່າງ ກໍໄປທີ່ສະຫວ່າງ. ໂດຍ. ມັນຈິດໃຜຈິດມັນ. ເກີດຜູ້ດຽວ ໄປຜູ້ດຽວ, ເກີດຜູ້ດຽວ ຕາຍຜູ້ດຽວ. ແມ້ກະທັ່ງຄົນຂ້າງໆເຮົານີ້ນະ ພໍ່ກັບແມ່ເຮົາຍັງໄປນຳເຮົາບໍ່ໄດ້. ໂດຍ. ຄືຈັ່ງຊີ້ ເວົ້າຕາມຊື່ນີ້ນະ ເຮົາຢູ່ໃນຜີປ່າຊ້າ ຄືຕອນນີ້ນີ້ນະ. ເມື່ອເວົ້າເລື່ອງນີ້ກະ ຄົນເຂົ້າເບິ່ງຮອດ 10 ຄົນແລ້ວບໍ່ລູກ? ໃຜເຂົ້າມາກໍຈະຮຽນເຊີນຈະເລີນພອນເດີຍາດໂຍມ ເຊັກເບິ່ງສຽງເນາະ. ມີຄົນເຂົ້າແລ້ວບໍ່ລູກ? ເຊັກເບິ່ງສຽງ ສຽງຊັດເຈນບໍ່? ພິມບອກແດ່ເນາະ. ພິມບອກແດ່ວ່າສຳເລັດເນາະ. ເມື່ອເຮົາເວົ້າເລື່ອງໃນຜີປ່າຊ້າກະ ຄືມື້ນີ້ຄ່ຳຢູ່ຈຸດຕົວນີ້ ຄັນເທດຄ່ຳຫຼາຍມັນກະຊິບໍ່ເຫັນຮຸ່ງເນາະ ເນາະ ມັນມືດ ລຳບາກໄຟ ລຳບາກໄຟ ຍາດໂຍມ ຕ້ອງຂໍໂທດຂໍອະໄພ. ເຮົາມາຮອດນີ້ກະ 5 ໂມງ 5 ໂມງກະມີ ດີແຕ່ມີນ້ຳມີອັນນັ້ນເນາະ. ໂດຍ. ພໍໄດ້ຊົງນ້ຳໃນອັນນັ້ນຜີປ່າຊ້າ ເພາະວ່າເຂົາໂຕ່ງໄວ້ ພໍໄດ້ລ້າງໜ້າລ້າງຕາ ພໍໄດ້ອາບໜ້ອຍໜຶ່ງ. ຖືວ່າຜີປ່າຊ້ານີ້ດວງດີ ປີກາຍນີ້ກໍມາພັກຢູ່ນີ້. ປີກ່ອນກໍມາພັກຢູ່ນີ້. ໂດຍ. ແຕ່ປີກ່ອນບໍ່ໄດ້ພັກດອກ. ມື້ປີພັກຜີບໍ່ໄດ້ພັກ. ແຕ່ວ່າເກີດມາຜູ້ດຽວ ຕາຍຜູ້ດຽວ ຄວາມຮັກມັນມີຈິງບໍ່? ແລະ ມື້ນີ້ຊິພິສູດໃຫ້ເວົ້າວ່າຄວາມຮັກມີຈິງບໍ່? ມີຈິງບໍ່ ຂ້ານ້ອຍ? ຄວາມຮັກມັນມີຈິງ ແຕ່ວ່າຮັກມັນມີສອງແງ່ເນາະ ຮັກໂດຍລາຄະ ໂດຍກິເລດຕັນຫາ ຫຼືວ່າຮັກໂດຍຄວາມອິດຸກຸນາ ໂດຍຄວາມເມດຕາ. ແຕ່ວ່າເພິ່ນຮຽກສະພາວະນີ້ວ່າ ເອີ້ນວ່າຄວາມຮັກ. ທີ່ຈິງແລ້ວມັນເປັນຄວາມຮູ້ສຶກ ມັນເປັນຄວາມຮູ້ສຶກອັນໜຶ່ງຊື່ໆນະ ແຕ່ວ່າເພິ່ນໃຊ້ຊື່ວ່າຄວາມຮັກນະ ນະ. ຂ້ານ້ອຍວ່າຄວາມຮັກບໍ່ມີຈິງ ເພາະນັ້ນມີແຕ່ຕັນຫາ. ໂດຍ. ມີແຕ່ຕັນຫາ. ເອົ້າ ເວົ້າຄວາມຈິງເນາະ ຄັນຄວາມຮັກມີຈິງ ອ້າວ ຄົນຂີ້ລ້າຍມັນຊິມີບໍ່? ເຫັນເຈົ້າຊິມັກບໍ່? ມັກບໍ່? ຄົນຂີ້ລ້າຍ ຄືດັງສີກ ຕາບອດ ເຈົ້າຊິຮັກບໍ່? ຮັກບໍ່? ມັນກໍບໍ່ຮັກແມ່ນບໍ່? ໂດຍ. ຖ້າຄົນງາມເດ ໂອ້ຍ ຄືງາມແທ້ ຄືມັກ. ອັນນີ້ເຂົາເອີ້ນວ່າຕັນຫາເລີຍ ຂ້ານ້ອຍ. ໂດຍ. ເຫັນຄົນງາມໆເລີຍມັກເລີຍຮັກ. ພໍໄປເຈີຄົນໃໝ່ ກໍມັກຄົນໃໝ່ອີກ. ນັ້ນຄືຕັນຫາ ຂ້ານ້ອຍ. ຄວາມຮັກທີ່ແທ້ຈິງຄືພໍ່ກັບແມ່ ຄືຄວາມເມດຕາ. ອັນນີ້ຄືຈີລັງແນ່ນອນ ໂດຍ ລ້ານເປີເຊັນ. ຍ້ອນຫຍັງ? ຂ້ານ້ອຍໄປເຫັນໃນຜີປ່າຊ້າ ເຫັນຊັດເຈນເລີຍຂ້ານ້ອຍ. ແຕ່ກີ້ຂ້ານ້ອຍກໍວ່າຄວາມຮັກມີຈິງ ຕອນທີ່ຂ້ານ້ອຍຍັງບໍ່ທັນບວດນະ. ໂດຍ ເມື່ອຂ້ານ້ອຍບວດແລ້ວ ຂ້ານ້ອຍມາຍ່າງຈາລິກທຸດົງ ແລະ ຂ້ານ້ອຍມາຈຳພັນສາໃນຜີປ່າຊ້າ 3 ເດືອນ. ມີມື້ໜຶ່ງ ຝົນຕົກຂ້ານ້ອຍ ຟ້າຮ້ອງ ຕອນທີ່ບ່າຍ 3 ມັນຍັງ ເຂົາກຳລັງອາລົງຂ້ານ້ອຍ ອາລົງຊ່ວງບ່າຍໂມງເນາະ. ບ່າຍໂມງມາຮອດຜີປ່າຊ້າ ບ່າຍ 2 ບ່າຍ 3 ເຮັດພິທີແລ້ວປະມານບ່າຍ 3 ຜູ້ເມຍນະກໍໄຫ້ແຫຼະ ສະອຶກສະອື້ນ ໄຫ້ສະອຶກສະອື້ນ ວ່າໄຫ້ນຳຜົວນັ້ນນະຂ້ານ້ອຍ. ໂດຍ ຂ້ານ້ອຍກໍຢູ່ຕາມກໍໄຜ່ຈັ່ງຊີ້ແຫຼະ ຂ້ານ້ອຍບໍ່ອອກໄປ ຢ້ານເຂົາເຫັນຫັ້ນນະ. ໂດຍ ເພາະຂ້ານ້ອຍຈຳພັນສາຢູ່ໃນຜີປ່າຊ້າເດ້ ບໍ່ຢາກໃຫ້ເຂົາມົນຂ້ານ້ອຍນະ. ອໍ ແລ້ວຈອບເບິ່ງ ໂອ້ ໄຫ້ສະອຶກສະອື້ນ ຄືໄຫ້ແທ້ໄຫ້ວ່າ. ບັດຄ່ຳສຸດທ້າຍໄປຮ້ອງບອກນະ ມັນຄ່ຳແລ້ວຂ້ານ້ອຍນະ. ໂດຍ ມັນຄ່ຳວ່າ ຜົວເອີຍ ເມື່ອເຈົ້າຕາຍໄປແລ້ວ ເຈົ້າກໍສ່ວນເຈົ້າ ຂ້ອຍກໍຢູ່ສ່ວນຂ້ອຍ. ອ້າວ ຂ້ານ້ອຍກໍເລີຍພິຈາລະນາວ່າ ອ້າວ ໃສວ່າເຂົາຮັກກັນແທ້ ຄືຢ້ານ ຢ້ານຫຍັງ? ຢ້ານຜີບັດນີ້ ຢ້ານຜີຜົວຕົວເອງ. ໃສວ່າຄວາມຮັກມັນມີຈິງ. ຂ້ານ້ອຍກໍຫຼຽວເຫັນ ມາພິຈາລະນາເບິ່ງ ຄວາມຮັກນີ້ ມັນບໍ່ແມ່ນຄວາມຮັກ ມັນເປັນຕັນຫາຊື່ໆ. ເຫັນງາມແລ້ວມັນຢາກໄດ້. ໂດຍ ເຫັນຂີ້ຮ້າຍແລ້ວມັນຊັງ. ໂດຍ ມັນບໍ່ມັກ. ອັນນີ້ເຂົາເອີ້ນວ່າ ຮັກດ້ວຍສະເໜ່ຫາ ດ້ວຍຕັນຫາເດ້. ດ້ວຍລາຄະ ໂດຍ ດ້ວຍລາຄະ. ຄວາມຮັກມີຈິງບໍ່? ເມື່ອຜູ້ນີ້ຕາຍ ກະຜູ້ຢູ່ກໍເອົາຜູ້ໃໝ່. ໂດຍ ຜົວຕາຍ ເມຍກໍເອົາຜົວໃໝ່. ຢູ່ໃສຄວາມຮັກທີ່ມີຈິງ? ໂດຍ ຖ້າພໍ່ກັບແມ່ນີ້ຮັກລູກນີ້ດ້ວຍເມດຕານີ້ ຈີລັງແນ່ນອນ. ແຕ່ວ່າລູກນີ້ຊິຮັກຄືກັນກັບພໍ່ກັບແມ່ຮັກບໍ່? ບາງຄັ້ງນະ ລູກນີ້ ພໍ່ນີ້ລ້ຽງລູກນີ້ປະມານ 10 ຄົນນີ້ລ້ຽງໃຫຍ່ໝົດຂ້ານ້ອຍ ສົ່ງຮ່ຳສົ່ງຮຽນໝົດ. ແຕ່ລູກ 10 ຄົນນີ້ລ້ຽງພໍ່ລ້ຽງແມ່ບໍ່ໄດ້ຂ້ານ້ອຍ. ຍ້ອນຫຍັງ? ຍ້ອນວ່າໄປຮັກ ໄປແບ່ງຕັນຫາ ໄປແບ່ງຄວາມຜູກພັນໃຫ້ຄອບຄົວ. ແມ່ນຂ້ານ້ອຍ ຖືກຕ້ອງຂ້ານ້ອຍ. ໂຕນີ້ແຫຼະ ກໍໄດ້ຫ່າງເຫີນຈາກພໍ່ແມ່. ໂດຍ ໂດຍ ນີ້ແຫຼະ ເພິ່ນ ອັນນັ້ນ ພໍ່ແມ່ຄູບາອາຈານວ່າ ຫຼົງຜົວຫຼົງເມຍ ກໍລືມພໍ່ລືມແມ່. ໂດຍ ໂຕນີ້ແຫຼະ ນະວ່າ ນາງບອກວ່າ ຄວາມຮັກມັນບໍ່ມີຈິງ ມີແຕ່ຕັນຫາ ສະເໜ່ເນາະ. ໂດຍ ເພາະວ່າເຮົາເຫັນໃນຜີປ່າຊ້າແລ້ວ ມັນສັງເວດ. ບາງຄັ້ງກໍຜູ້ຊາຍຕາຍ ອັນ ຜູ້ຍິງຕາຍ ພໍ່ອອກກໍມານັ່ງເພີພັນລຳພັນເນາະ. ໂດຍ ປຽບສະເໝືອນຄືຢ້ານເຈົ້າຄືນນີ້ນະ ພໍຕາເວັນຕົກດິນປຶບ ມັນກໍແລ່ນອອກໄປ ມັນຢ້ານຜີ. ອັນນີ້ຄືຄວາມຮັກບໍ່ມີຈິງ. ເຫຼືອໃຜບັດນີ້? ເຫຼືອຂ້ານ້ອຍຜູ້ດຽວ. ຂ້ານ້ອຍຈຳພັນສາໃນຜີປ່າຊ້າເນາະ. ໂດຍ 3 ເດືອນນະ 3 ເດືອນກວ່າໆຈະອອກຈາກຜີປ່າຊ້ານະ ເກືອບ 40 ມື້ເດ້. ເກືອບ 100 ວັນນະ. ອໍ ໃນຜີປ່າຊ້ານະຂ້ານ້ອຍ. ເພາະວ່າມັນ 3 ເດືອນກວ່າເດ້ຂ້ານ້ອຍ. ແລະທີນີ້ ແມ່ນ ມື້ນັ້ນນັ້ນ ຝົນຕົກ ຟ້າຮ້ອງ ເດິກເຂົ້າ ເດິກເຂົ້າ ຝົນບໍ່ເຊົາຕົກ ຟ້າກໍບໍ່ເຊົາຢຸດ. ອັນຟືນອັນນັ້ນ ໂດຍ ຟືນຈູດຜີນະຂ້ານ້ອຍ. ໂດຍ ເປັນຈັ່ງໃດ? ຂ້ານ້ອຍກໍຢ້ານມັນດັບເນາະ. ຂ້ານ້ອຍກໍໄປເຂີ່ຍແລ້ວ ຫວັງດີແລ້ວເນາະ ໄປເຂີ່ຍເອົາຟືນໃສ່ ຢ້ານມັນບໍ່ໄໝ້ເດ້. ໂດຍ ເຫຼືອແຕ່ ຟຶບ ເຂີ່ຍໄປປຶບນີ້ ອັນແຂນມັນຕົກລົງມາຂ້ານ້ອຍ. ອໍ ຟຶບນະ ຕົກກະຈາຍສະເຫງິກເລີຍ. ອັນຝາໂລງເປີດປຶບ ເຫັນຫົວຈະກຶກຢູ່ ບາດນີ້ ອັນໜ້າເອິກສີແດງໆຂ້ານ້ອຍ. ໂດຍ ຄໍກໍສີແດງໆ ມັນກຳລັງໄໝ້ຫັ້ນນະ. ກະໂພກກໍສີແດງໆ ໄໝ້ ຕີນກ່ອມກໍມັນດຳໆຂ້ານ້ອຍ ມືກໍສີດຳໆ ກອບໆໆໆ ຈັ່ງຊີ້ແຫຼະ. ກຳຢູ່ນີ້ ຕອນເວລາຕາຍຄືວ່າກຳວະ ມັນບໍ່ປ່ອຍອະ ມັນກຳ ມັນກຳຫຍັງ? ມັນກຳສິ່ງທີ່ມັນມັກຫັ້ນນະ. ໂດຍ ບໍ່ຍອມປ່ອຍ. ທີ່ຈິງຄົນຕາຍມັນຈະປ່ອຍເນາະ ຈະປ່ອຍວາງຈັ່ງຊີ້ເດ້. ຖ້າຄົນມັນປ່ອຍວາງນະ ແຕ່ຄົນມັນມີຕັນຫາ ມັນບໍ່ປ່ອຍວາງ ມັນກຳຂ້ານ້ອຍ. ກຳແໜ້ນປຶບເລີຍ ຈົນຂ້ານ້ອຍເຂີ່ຍຟືນໃສ່ ເພື່ອຄັນນັ່ງພິຈາລະນາ ລະນຶກເຖິງ ເດີ ບຸນກຸສົນໃດທີ່ຄູບາໄດ້ບຳເພັນພຽນພາວະນາໃຫ້ເຈົ້າໄປສູ່ສຸຄະຕິເດີ. ສູ່ສຸຄະຕິເດີວ່າ. ມັນຟຶບລົງຫັ້ນເນາະ ເໝືອນກັບເຮົາເພັ່ງຊາກສົບຫັ້ນນະ. ຟຶບລົງ ມືມັນກໍປ່ອຍ ຟຶບ ມັນກໍຫຼົ່ນລົງມາ ແລ້ວກະດູກກໍແຕກລົງມາເລີຍຂ້ານ້ອຍ. ຟຶບ ຫົວກະໂຫຼກກິ້ງມາໃສ່ຂ້ານ້ອຍ. ກິ້ງປຶບ ຫົວໃຈນີ້ເຕັ້ນ ມັນສູບຂຶ້ນເລີຍຂ້ານ້ອຍ. ຊ່ວງນັ້ນຊ່ວງ 9 ໂມງ 10 ໂມງ. ເຮັດຈັ່ງໃດເດ້ ມັນເຕັ້ນປຶບ ປຶບ ປຶບ ອ້າວ ຂານີ້ອ່ອນໄປບໍ່ໄດ້ຂ້ານ້ອຍ. ກໍເລີຍລະນຶກເຖິງພະພຸດທະເຈົ້າ. ອັນຝົນຕົກນີ້ກະ ອັນນີ້ປຽກໄດ້ຂ້ານ້ອຍ ຫົວໂລນໆນີ້ກະປຽກ ນ້ຳກໍໄຫຼມາເດ້ ກໍເຄັມແດ່ໜ້ອຍໜຶ່ງແຫຼະ. ລົມພັດແດ່ແມ່ ມາກໍ ນີ້ກໍຈຳເປັນແລ້ວບັດນີ້. ເອົ້າ ຖ້າຂ້ອຍຕາຍກໍຕາຍຈັ່ງຊີ້ຊະ. ກໍເລີຍຖາມ ຈິດມັນຖາມຂຶ້ນມານະ. ເອົ້າ ມັນເຫັນແມ່ອອກນັ້ນເວົ້າວ່າ ເອົ້າ ເຈົ້າຕາຍແລ້ວ ເຈົ້າຢູ່ເມືອງອື່ນ ແລ້ວກໍຕ່າງຄົນຕ່າງຢູ່ນະ. ຢ່າມາວຸ່ນວາຍຂ້ອຍຈັ່ງຊີ້ນະ. ມັນເລີຍຜິດຂຶ້ນມາ ອັນໃສຄວາມຮັກຂອງເຈົ້າ? ມັນຖາມຂ້ານ້ອຍ ຈິດດວງໜຶ່ງມັນຖາມ ໃສຄວາມຮັກຂອງເຈົ້າ? ໂອ້ ບັກປູຮັບຮູ້ນະ ໝໍທີ່ຮັບຮູ້ປຶບ ມັນບໍ່ມີນີ້ຫວ່າ. ຢູ່ໃສເງິນທີ່ເຈົ້າຫາມາ? ມັນກໍເອົາໄປບໍ່ໄດ້ ມັນຮູ້ເດ້ຂ້ານ້ອຍ. ຢູ່ໃສສິ່ງທີ່ຈະຄົ້ນຄວ້າມາທຸກທັງຊີວິດ ຢູ່ຂອງເຈົ້າ ຢູ່ທີ່ເຈົ້າຫາມາ? ມັນຕອບ ມັນຖາມ ມັນຕອບ ມັນຖາມ ມັນຕອບ. ໂອ້ ມັນເຫັນຄວາມອະນິດຈັງຂ້ານ້ອຍ. ເກີດດັບ ເກີດດັບ ມັນເຫັນຄວາມອະນິດຈັງ ມັນຢືນ ມັນນິ່ງເຂົ້າ ນິ່ງເຂົ້າເດ້ຂ້ານ້ອຍບັດນີ້. ຫົວກະໂຫຼກຕົວນັ້ນກໍມັນກິ້ງໄປກິ້ງມາ. ໂອ້ ໃນໃສຄຳເວົ້າ ໃນໃສຄຳຫວານ ໃນໃສຄຳທີ່ວ່າຫາມາ ໃນໃສສິ່ງທີ່ວ່າມັນວ່າຈີຣັງຫັ້ນ. ໂອ້ ມັນແຕກໃນສະໝອງຂ້ານ້ອຍ ຟັງ ເໝືອນບັ້ງໄຟຂ້ານ້ອຍ. ແຕກປ່ອງ ປ່ອງໃນສະໝອງນະ. ຂ້ານ້ອຍເລີຍເຫັນຄວາມບໍ່ທ່ຽງເລີຍໃນໂລກໃບນີ້ ເຫັນຄວາມບໍ່ທ່ຽງເລີຍ. ປຶບ ຕອນເຊົ້າມາຂ້ານ້ອຍຈະໄປບິນທະບາດ ເຫັນສົບຕົວນັ້ນ ຂ້ານ້ອຍກໍເຄຍຂຶ້ນມານັ້ນ ຂ້ານ້ອຍກໍຮັກຂະໜາດໃດບັດນີ້ ຮັກຜີປ່າຊ້າເດ້. ຮັກຜີປ່າຊ້າ ຄືຜູ້ວ່າຜີປ່າຊ້າ ມັນເຮັດໃຫ້ເຫັນສັດຈະຄວາມຈິງ ເຫັນຄວາມບໍ່ທ່ຽງ ເຫັນພະພຸດທະເຈົ້າ ໃຫ້ເອີ້ນວ່າຜີປ່າຊ້ານີ້ເປັນທີ່ສັກສິດ ເປັນທີ່ຂອງພະອະລິຍະເຈົ້າ. ຂ້ານ້ອຍກໍເຫັນຕົວນັ້ນ ຂ້ານ້ອຍກໍເລີຍເລືອກທີ່ຈະຢູ່ໃນຜີປ່າຊ້າຕະຫຼອດໃຫ້ຄົບ 3 ເດືອນ. ເລີຍບໍ່ຢ້ານຜີນະ. ກໍເລີຍພິຈາລະນາມາ ໂອ້ຍ ມັນເກີດ ສິ່ງທີ່ເກີດດັບ ເກີດດັບນີ້ເຮັດໃຫ້ເຫັນຄວາມຈິງ ເຮັດໃຫ້ເຫັນວ່າຄວາມຮັກນີ້ມັນບໍ່ມີ. ມັນກໍເລີຍເບື່ອໜ່າຍຈາກພວກທີ່ວ່າຄວາມຮັກຫັ້ນນະ. ກໍເລີຍ ຊາດນີ້ເຮົາຊິຫາຍມາຫຍັງ ກໍເລີຍຕັດສິນໃຈມຸ່ງໜ້າບຳເພັນພຽນພາວະນາ. ຢູ່ຫັ້ນ ຢູ່ໃນຜີປ່າຊ້ານະຂ້ານ້ອຍ ເມື່ອບິນບາດ ບາດນີ້ບໍ່ຕ້ອງຫ່ວງຂ້ານ້ອຍ ອອກມາຍາມໃດເຕັມຍາມນັ້ນ. ອາຫານນີ້ນະ. ແຕ່ວ່າອັນນີ້ຝາກໄວ້ນັກປະຕິບັດ ສັນເຂົ້ານີ້ ໝ່ອງທີ່ເຮົາຈຳພັນສານີ້ ຢ່າໄປສັນ ສັນໝ່ອງອື່ນ ເພາະວ່າມົດຢູ່ພື້ນດິນນີ້ຂ້ານ້ອຍ. ມັນຈະຂຶ້ນມາເລີຍ ເຂົ້າຕົກ ເສດອາຫານຕົກເສັ້ນ ຊິ້ນດຽວຂ້ານ້ອຍ. ມັນຂຶ້ນມາເປັນຝູງເລີຍ. ເພາະວ່າ ມັນຢູ່ພື້ນຫຼາຍ ຢູ່ພື້ນຫຼາຍ ມັນກິນຊາກສົບໄດ້ໝົດນີ້ຂ້ານ້ອຍ. ກິນຊາກ ມົດຕົວນ້ອຍໆ ຕົວດຳໆນະ ຄົບເຈັບໆນະ ແລ້ວກໍມົດຕົວຫົວງາມນະ. ສົບນີ້ ເວລາຄົນຕາຍໂຫງນີ້ຂ້ານ້ອຍ ໄປຝັງນີ້ ເຮົາໄປນັ່ງໃກ້ໂລດ ຈະບໍ່ມີກິ່ນຂ້ານ້ອຍ. ຝັງມື້ນີ້ ຕອນແລງເຂົ້າໄປເລີຍ ປະມານ 5-6 ຊົ່ວໂມງ ໄປນັ່ງສະມາທິ ບໍ່ມີກິ່ນເລີຍ. ຍ້ອນຫຍັງ? ຍ້ອນວ່າມົດມັນຈັດການລຽບ. ໂອ້ ກິນມົດຕົວນີ້ ລະວັງຕົວນີ້ ນັກປະຕິບັດເຮົາ. ສະເພາະວ່າທີ່ຜ່ານມາ ຄັນເຮົາປາກົດໃນປ່າຊ້າ ມີແຕ່ມົດ. ໂດຍ ມີແຕ່ມົດ ທັງມົດທັງປວກ. ຈັກມາແຕ່ໃສ ສັງເກດຮອບໆເບິ່ງກໍຄືວ່າ ພື້ນນີ້ຄືວ່າກ້ຽງ ຄືວ່າອັນນີ້ດີຢູ່ ເວລາປາກົດກາງຄືນມາ ກໍກາກ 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 ກໍກາກຢູ່ ມັນຂຶ້ນມາເຕັມເບິດນະ ຂອງເຮົາ. ກໍເນື້ອສັດນີ້ມັນເປັນເນື້ອຫວານເດ້ຂ້ານ້ອຍ. ຊີ້ນຄົນນີ້ຫວານທີ່ສຸດ. ຂ້ານ້ອຍເຄີຍໄປເກັບດູກຂ້ານ້ອຍ. ເກັບດູກແລ້ວທີນີ້ ຂ້ານ້ອຍ ມື້ນັ້ນຂ້ານ້ອຍລືມລ້າງມື. ໂຍມມາເຂັນມະຂາມໃຫ້ ດູກມັນຕິດມື. ຕິດມື ທີນີ້ຂ້ານ້ອຍໄປແກະມະຂາມ ແລ້ວກະສັນມະຂາມຫວານເດ້ຂ້ານ້ອຍ. ມະຂາມສົ້ມໆຫັ້ນນະ ກໍບໍ່ຫວານບໍ່ສົ້ມດອກ. ສັນເຂົ້າໄປນີ້ ມັນເປັນຫຍັງ ມີກະດູກຕິດແຂ້ວມາ. ໂອ້ ມັນຫວານຫັ້ນນະ. ໂອ້ ເຈົ້າຂອງກໍເລີຍພິຈາລະນາ ຊາກສົບນີ້ເປັນຫຍັງ ເອົາໄວ້ດີໆນີ້ ງົວກິນເດ້ ງົວກິນດູກເດ້ຂ້ານ້ອຍ. ຖ້າວ່າມັນເຂົ້າໄດ້ນີ້ ກິນດູກ. ເປັນຫຍັງມົດຈຶ່ງມັກກະດູກຄົນນີ້ ມັນຫວານ. ລ້ານຂະໜາດ. ແລະຕອນນີ້ຊິເວົ້າເລື່ອງຜີຊະ ກະເຖິງເວົ້າເລື່ອງຜີແລ້ວເນາະ. ຕອນທີ່ວ່າຜີແມ່ໝ້າຍ ຢູ່ທີ່ບ້ານເກີດຂ້ານ້ອຍ ທີ່ຕອນທີ່ວ່າ ຜີແມ່ໝ້າຍອອກອາລະວາດບໍ່? ແມ່ນ ອອກອາລະວາດຂ້ານ້ອຍ. ໄດ້ຍິນຢູ່. ຊ່ວງນັ້ນນັ້ນ ຊ່ວງນັ້ນໜັກ ຕອນນັ້ນຂ້ານ້ອຍຍັງບໍ່ທັນບວດຂ້ານ້ອຍ. ຂ້ານ້ອຍຍັງບໍ່ທັນບວດ 7 ມື້ 7 ຄືນໄດ໋ຂ້ານ້ອຍ. ຖ້າຜູ້ໃດນີ້ນະ ບໍ່ມີກຳລັງພຽງພໍນີ້ ຜູ້ນັ້ນຈະເລີຕາຍຂ້ານ້ອຍ. ມັນເຂົ້າບ້ານໃດ ນີ້ຄືບ້ານຕິດກັບບ້ານຂ້ານ້ອຍນີ້ ຈົນເວົ້າຕາມຊື່ຊະ ເຮືອນນີ້ຕາຍ ເຮືອນນີ້ຕໍ່ ເຮືອນນີ້ຕໍ່ ແບບມັນຂຶ້ນເຮືອນຫຼັງໃດ ມັນບີບຄໍເລີຍ ບີບຄໍແລ້ວເລີຍໄປເລີຍຂ້ານ້ອຍ. ຕາຍຕິດຕາຍຕໍ່ເລີຍ ເພາະວ່າຜີປອບຂ້າງໆເຮືອນຂ້ານ້ອຍນະ ເຮືອນໂຍມແມ່ນະ ໝາໂຕບັກໃຫຍ່ນະ ພຽງນີ້ ມັນນອນຢູ່ໃຕ້ຕະລ່າງນະ. ໂຍມເອື້ອຍຂ້ານ້ອຍນັ້ນ ມັນເລີ ໂອ້ ເອົາໝາກພິກນະຂ້ານ້ອຍ ຊິມ ແລ້ວກໍເອົາຖ່ານໄຟໃສ່ ແລ້ວກໍມາຂົ້ວໃສ່ ມັນບໍ່ຈາມ ເຮັດໃຫ້ມັນຈາມ ບໍ່ຈາມ. ເຂົາບອກວ່າຜີແມ່ໝ້າຍບີບຄໍ ຜີປອບເປັນຜູ້ນຳ ແລະໄປຂຶ້ນເຮືອນໃດແລ້ວກໍ ໝໍກໍເອົາບໍ່ຢູ່ ມັນບໍ່ຢ້ານໝໍ. ແຕ່ມັນປະກາດວ່າມັນຊິເອົາຄົນໃຫ້ໄດ້. ໂດຍ. 7 ມື້ 7 ຄືນ ແລ້ວເຂົ້າກໍຜີປາສາດນີ້ນະ ເຂົ້າກໍໄມ້ໄຜ່ ເຂົາຍິງໃສ່ປືນແກັບປືນຫຍັງຫັ້ນນະ ປືນອາກາດນະ. ລູກປືນເຂົາຂາຍກັນຈົນບໍ່ພຽງພໍຂ້ານ້ອຍ. ມັນເປັນຜີແມ່ໝ້າຍ ມັນເຂົ້າບ້ານໃດ ມັນເອົາບ້ານນັ້ນ ໃຫ້ເລີຕາຍ ຊ່ວງນັ້ນນະ ໜັກເລື່ອງຜີນີ້. ເພາະວ່າຜີປອບນີ້ມີຈິງ. ຂ້ານ້ອຍຈາລິກທຸດົງນີ້ ຕາມຊົນເຜົ່າຂ້ານ້ອຍ. ໂດຍ. ຕາມຊົນເຜົ່ານີ້ ບາງມື້ນີ້ເຈີ ອັນນີ້ສະເພາະນັກປະຕິບັດ. ໂດຍ. ຈະ ຄັນໄປຈາລິກທຸດົງ ຈະເຈີເອງ ຈະເຫັນເອງຂ້ານ້ອຍ. ບໍ່ເຫັນເປັນໂຕດອກຜີປອບນີ້ ມັນຈະເປັນອະວິຊາມາ ຈະເປັນແບບໝາບໍຂ້ານ້ອຍ ຫຼືຈະເປັນມ້າບໍ. ມັນຈະເປັນແບບນີ້ໄດ໋ຂ້ານ້ອຍ ມັນຈະບົດແບບນີ້. ຈະບໍ່ເຈີໃນຜີປ່າຊ້າກໍແລ້ວແຕ່ ຄືມື້ນັ້ນເຈີໃນຜີປ່າຊ້າພຽງນີ້. ມັນໄປເຕັງກົດພໍ່ອອກນະ. ໂດຍ. ກົດພໍ່ຂາວນະ ພໍ່ຂາວເກືອບເຫຼີ. ແຕ່ເຂດນີ້ ເຂດ ເອີ່ຍຊື່ໄດ້ບໍ່ຂ້ານ້ອຍ? ບໍ່ເອີ່ຍກໍໄດ້. ບໍ່ເອີ່ຍກໍໄດ້. ກໍເຂົາຮູ້ຢູ່ດອກວ່າເຮົາຍ່າງມາແຖວໃດວະ. ບໍ່ ຊົນເຜົ່າລະເທິງນະຂ້ານ້ອຍ. ໂດຍ. ຈາກລົງໄປພຸ້ນ. ໂອ້ ຢູ່ແຖວພຸ້ນບໍ່? ສາລະວອກ ສາລະວັນພຸ້ນນະ. ໂອ້ ລົງໄປໃສ່ຕາອອກຕາໂອ້ຍ ລົງໄປໃສ່ເມືອງພິນເມືອງນອງ. ຊົນເຜົ່າລະເທິງ ຂຶ້ນໄປນີ້ ແຖວໂປ່ງອາລາງພີ້ ໄປທຳເຂດຊົນເຜົ່ານີ້ ຈະເຈີສິ່ງພວກນີ້. ໂດຍ. ພວກທີ່ຈິດໃຈຕ່ຳໆນີ້ນະ ຫຼິ້ນອະວິຊານີ້ນະ. ໂດຍ ໂດຍ. ບາງຄັ້ງມັນມາຂໍນອນນຳເຮົາ. ແຕ່ບັກຄົນທີ່ມາຂໍນອນນຳເຮົານັ້ນແຫຼະ ຄົນທີ່ຫຼິ້ນວິຊາຢາກລອງຂອງ. ອໍ ຢາກລອງຂອງໝໍຫົວໂລ້ນນີ້. ເປັນໂຕມາແລ້ວບໍ່? ໂຕກໍຄົນເຮົາທຳມະດານີ້ແຫຼະ. ອໍ ແຕ່ຈິດເຂົາເປັນໂພງເປັນປອບແລ້ວ. ໂດຍ ໂດຍ. ເຂົາຈະບອກ ເຂົາຢາກລອງອະວິຊານະ. ໂດຍ ໂດຍ. ວ່າໝໍນີ້ຊິຈຳໄດ້ອັນໃດຊີ້ນະ. ໂຕນີ້ໃຜໄປທຸດົງໂດດດ່ຽວດຽວດາຍນີ້ຈະເຈີ. ບາດຂ້ານ້ອຍນີ້ ຈາລິກທຸດົງຈາກເໜືອສູ່ໃຕ້ ໃຕ້ສູ່ເໜືອນີ້ ໄປເຂດຊົນເຜົ່າລະເທິງນີ້ ຈາລິກທຸດົງໄປຕາມນັ້ນຕາມນີ້ນີ້ ຂ້ານ້ອຍຍອມຕາຍເດ້ຂ້ານ້ອຍ. ໂດຍ. ຄ່ຳໃສນອນຫັ້ນປາກົດເລີຍ ໃນຜີປະສົງຜີປາສາດ ເຈີຫຍັງຂ້ານ້ອຍກໍມີແຕ່ແຜ່ເມດຕາ ຍອມຢ່າງດຽວ. ນີ້ຍາດໂຍມ ເມດຕານີ້ເອົາຊະນະທຸກສິ່ງທຸກຢ່າງ. ເມດຕາໃຫ້ຜູ້ອື່ນນີ້ ເຮົານີ້ຊິປອດໄພເລີຍ ເຮົາບໍ່ຕ້ອງອາຄາດພະຍາບາດ. ໂດຍ. ມົນ ເວົ້າເລື່ອງນີ້ ເລື່ອງຜີເນາະ. ອໍ ເລື່ອງຜີ ເລື່ອງຜີຈາລິກທຸດົງໄປຕາມຊົນເຜົ່າ. ເລື່ອງຜີປ່າຊ້າ ກະຄັນຊິເລົ່າໝົດກະເອົາທີ່ມັນ ເອົາທີ່ອັນມີເຫດມີຜົນທີ່ວ່າໄດ້ຜົນປະໂຫຍດດີກວ່າເນາະ. ໂດຍ. ໄອ້ເລື່ອງຜີນີ້ມັນບໍ່ປານໃດດອກ ມັນມີຈິງ. ແຕ່ວ່າບຸກຄົນໃດທີ່ສຳຜັດໄດ້ ຜູ້ນັ້ນຕ້ອງຈິດລະອຽດຂ້ານ້ອຍ. ສຳຜັດກັບຜີເປດບໍ ພວກນີ້ຈິດລະອຽດຈະສຳຜັດໄດ້ ສຳຜັດດ້ວຍສຽງຂ້ານ້ອຍ. ໂດຍ. ບໍ່ໄດ້ເຫັນເປັນໂຕດອກ ສຳຜັດດ້ວຍສຽງ. ແຕ່ອາດິວນີ້ເຫັນເປັນໂຕ ເຫັນຢືນຈຶກເລີຍໜ້າຫ້ອງມັນນີ້ ຈົນເປັນໄຂ້. ອານົນກໍເຫັນຂະນ້ອຍ ຈົນສິກອານົນນະ ສິກເລີຍໄດ໋ ມັນມາອຸ້ມເລີຍ ໄຫ້ກາກເລີຍ. ອາເກຈົນບໍ່ກ້າເມືອກຸດ. ອັນນີ້ເຫັນ ຍາປອງນີ້ຖືກຕີຖືກຕົບດ້ວຍຝາກຸຕິຂະນ້ອຍ. ນັ່ງສະມາທິນີ້ນະ ເດິກໆມານີ້ພິສູດໄດ້ເລີຍນະ ສຽງຫຍັງກໍປຶບ ປຶບ ປຶບມາເລີຍ. ໂດຍ. ອັນນີ້ພິສູດໄດ້ຕົນເອງ ພວກໃດຈິດມັນໃສນະຂະນ້ອຍ. ໂດຍ. ຈິດໃສຈະພິສູດເອງໄດ້ ສຳຜັດໄດ້ສິ່ງພວກນີ້. ຜີເປດ ຜີປອບພວກນີ້ ຈະນັ່ງໃນຜີປ່າຊ້າ ຄືຈັ່ງຊີ້ ຕົ້ນໄມ້ໃຫຍ່ໆຄືຈັ່ງຊີ້ນີ້ນະ ພວກທີ່ວ່າຫຼິ້ນກອງອາວິຊາມົນດຳຫັ້ນນະ ມັນໄປຖິ້ມນະ ໄປຖິ້ມແລ້ວມັນອອກເປັນແສງ ເປັນແສງ ແລ້ວມັນ ທີນີ້ມັນເປັນແສງແລ້ວ ທີນີ້ມັນໄປຈັບຂຽດໄປສຽບໄວ້ໃນກົກໝາກກະສັງຂະນ້ອຍ ແລ້ວຍາມນັ້ນມັນຊິກິນ. ອັນນີ້ພວກຜີນີ້ ເຮົາເວົ້າເຖິງເລື່ອງຜີຕົວນີ້ເນາະ. ເວົ້າເຖິງເຫດຂອງທຸກຂະນ້ອຍ ບັດນີ້ເນາະ ມົນ. ໂດຍ. ເຫດຂອງທຸກ ມັນເກີດຢູ່ທີ່ຈິດນະ. ທຸກມັນເກີດຢູ່ໃສ? ຕາເປັນຂອງທຸກ ຫູເປັນຂອງທຸກນະ ສຽງເປັນຂອງທຸກນະ. ແຕ່ຖ້າເຮົາແກ້ຢູ່ທີ່ຈິດ ຄືແກ້ ຄືເຮົາຈີ້ເຂົ້າໄປນະ ຈີ້ເຂົ້າໄປຈິດນະ ເອີ້ນວ່າຕາມຮູ້ຕາມເຫັນໃນຈິດເນາະ ຂະນ້ອຍເນາະ. ຕາມເຫັນ ບາງຄົນບາງອົງເພິ່ນກະພິຈາລະນາກ່ອນນະ ພິຈາລະນາ ເອີ້ນວ່າໃຫ້ມັນທະລຸປຸໂປ່ງ ບາງຄົນນະນະ. ຄືຍ່າແຫຼະ ຄືຍ່າເວົ້າວ່າ ເລື່ອງ ອະຫຍັງ ເລື່ອງສິນ ເລື່ອງຫຍັງນີ້ນະ ເລື່ອງການປະຕິບັດນີ້. ຕົວຢ່າງວ່າ ເຮັດຜິດອາບັດຈັ່ງຊັ້ນຈັ່ງຊີ້ຫັ້ນນະ ຕົວຢ່າງ. ບັດນີ້ຜູ້ໃດປັບອາບັດຂອງເຮົາ? ພະພຸດທະເຈົ້າກໍເຂົ້າສູ່ພະນິບພານແລ້ວຫັ້ນນະ ແມ່ນບໍ່ຂະນ້ອຍ? ກໍຈິດເຮົາເອງຫັ້ນປັບ ປັບເຮົາ ຄືເຮົາໄປຍຶດເວລາຄິດຂຶ້ນມາຫັ້ນນະ ສິ່ງທີ່ກະທຳລົງໄປນັ້ນ ຄິດຂຶ້ນມາ ກໍໄປຍຶດໃນຄວາມຄິດ ກໍປຸງແຕ່ງໄປ ສຸດທ້າຍກໍເກີດອາລົມເສົ້າໝອງ ແມ່ນບໍ່? ໂດຍ. ຕົວເສົ້າໝອງ ຕົວວ່າເຮົາດຶງເຮົາສູ່ນະລົກນະ ນັ້ນແຫຼະ ຕົວນັ້ນແຫຼະ. ກໍໄດ້ຈີ້ມັນເຂົ້າໄປ ໂອ້ຍ ມັນແກ້ຢູ່ທີ່ຈິດ. ຖ້າເຮົາແກ້ໄດ້ ສະຕິຕາມຮູ້ຕາມເຫັນ ສິ່ງທີ່ກະທຳລົງໄປ ສິ່ງທີ່ເຮັດລົງໄປ ຖ້າເຮົາບໍ່ໄປຍຶດ ສິ່ງເຫຼົ່ານັ້ນມັນກໍດັບໄປ ອາລົມຕົວນັ້ນມັນກໍຈາງຄາຍໄປ ຄວາມປຸງແຕ່ງມັນກໍຕັດໄປ ແມ່ນບໍ່ຂະນ້ອຍ? ໂດຍຂະນ້ອຍ. ຕັດໄປກໍສຸດທ້າຍມັນກໍວ່າງເປົ່າແມ່ນບໍ່? ໃຜຊິມາປັບ ໃຜຊິມາອັນນີ້ ເຮົາເປັນກໍຍ້ອນເຮົາສະຕິບໍ່ດີ ເຮົາເປັນກໍຍ້ອນເຮົາວ່າພິຈາລະນາສະຕິປັນຍາຂອງເຮົາມັນບໍ່ສຽບແຫຼມ ມັນກໍໄດ້ຍຶດໃນອາລົມນັ້ນ ສຸດທ້າຍກໍທຸກນະ. ຂະນ້ອຍກໍພິຈາລະນາໄດ້ ເອີຍ ຍ່າງມາ ປາຕີນມາ ຕອນແລງມາ ໂດຍ ສາທຸ ອາການເວທະນານີ້ຕາມຮູ້ຕາມເຫັນມັນຈິດ ມັນກໍເປັນອາການຂອງຜູ້ໃດເຈັບນະ. ທີ່ຈິງແລ້ວເນື້ອໜັງນີ້ມັນກໍເປັນດິນຊື່ໆ ເປັນທາດດິນທາດນ້ຳຊື່ໆ ເຮົາເປັນຜູ້ເຈັບເອງ ເຮົາເປັນຜູ້ເຈັບ ໃຜເປັນຜູ້ເຈັບ? ບັກຈິດເປັນຜູ້ເຈັບ ກໍເລີຍວ່າ ມັນຈິດເຈັບ ກໍຮູ້ມັນຊື່ໆ ເຈັບມັນກໍສຸດທ້າຍມັນກໍຜ່ານໄປ ຜ່ານໄປ ຜ່ານໄປ ຫຼາຍຊົ່ວໂມງຜ່ານໄປ ແຮມັນກໍເກີດດັບ ເກີດດັບຢູ່ຫັ້ນນະ. ໂດຍ ແມ່ນບໍ່ຂະນ້ອຍ? ໂດຍ ໂດຍ. ຈັ່ງຊີ້ແຫຼະ. ຖ້າກາບໃດ ເຮົາຄືເຮົາຍ່າງຈາລິກທຸດົງນີ້ ເຮົາປະຕີນນີ້ນະ ໂດຍ. ຄັນເຮົາຍັງຮ້ອນຢູ່ ຈິດເຮົາກໍຍັງຮ້ອນຢູ່ ໂດຍ. ຖ້າເກີດໃດ ເຮົາໄປຕາມຈີ້ວ່າແມ່ນໃຜຮ້ອນແທ້ ດິນກັບນ້ຳມັນສຳຜັດກັບພື້ນ ໂດຍ. ມັນກໍເປັນຂອງທຳມະຊາດ ໂດຍ. ແລະໃຜຮ້ອນ ຈີ້ໄປ ເມື່ອຈີ້ປຶບ ໂອ້ ໝໍຈິດນີ້ ມັນພາຮ້ອນ ໄຟລາຄະ ໄຟໂທສະ ໄຟໂມຫະ ໂດຍ. ມັນພາຮ້ອນ ພາວຸ່ນ ພາວາຍ. ຖ້າກາບໃດເຮົາຊິດັບໄຟລາຄະນີ້ໄດ້ ໄຟສາມກອງນີ້ໄດ້ນະ ຄັນເຮົາດັບໄດ້ມື້ໃດ ເຮົາປິດນະລົກໄດ້ມື້ນັ້ນ. ໂດຍ. ຖ້າກາບໃດເຮົາດັບໄຟລາຄະນີ້ບໍ່ໄດ້ ເຮົາຍັງຕົກນະລົກ. ເຫດຂອງທຸກຄືກັນ ຄືຍາວເວົ້າຫັ້ນແຫຼະ ເຫດຂອງທຸກມາຈາກໃສ? ຍ້ອນຕັນຫາ. ໂດຍ. ແລະເຮົາຊິເຮັດຈັ່ງໃດ ເຮົາຊິດັບຕັນຫານັ້ນໄດ້? ຍ້ອນຫຍັງ? ເຮົາຊິເຮັດຈັ່ງໃດບັດນີ້? ເຮົາກໍເລີ່ມຕົ້ນຈາກໃສ? ເລີ່ມຕົ້ນຈາກຈະເລີນອານາປານະສະຕິ. ໂດຍ. ໃຫ້ມັນເກີດກຳລັງ ໃຫ້ມັນເກີດສະມາທິ ສະມະຖະ. ມັນທຸກຍ້ອນຫຍັງ? ເຮົາໄປຕາມເຫດມັນທຸກຍ້ອນຫຍັງ? ມັນເກີດຢ່າງມາຈາກໃສ? ອັນນີ້ມັນເກີດຈາກຕົ້ນເຫດ ມັນຈຶ່ງມີເຫດໃຫ້ທຸກ. ແມ່ນ ຫັ້ນນະ. ແມ່ນ ເຮົາຕ້ອງໄປຕາມຈີ້ມັນວ່າ ໂອ້ ມັນເກີດຈາກຕັນຫາ. ໂດຍ. ມັນເກີດຈາກຄວາມຢາກໄດ້ ມັນເກີດຢາກຄອບຄອງສິ່ງທີ່ມັນບໍ່ໄດ້ແຫຼະ ມັນຍຶດບໍ່ໄດ້ແຫຼະ ມັນບໍ່ໄດ້ດັ່ງໃຈ ມັນເປັນທຸກ ເປັນທຸກ ເປັນທຸກແລ້ວ ເຮົາເຮັດຈັ່ງໃດຈະແກ້ໄດ້ບັດນີ້? ເຮົາກໍຄືພະພຸດທະເຈົ້າບັນຍັດໄວ້ວ່າ ເຮົາຈະເລີນອານາປານະສະຕິ ໃຫ້ມັນເກີດກຳລັງ ແລະໄປຄຸມສະຕິ. ເມື່ອຄຸມສະຕິໄດ້ ມັນເກີດຂຶ້ນ ອາຍະຕະນະຕາເຫັນປຶບ ສະຕິມີປຶບ ມັນຕັດປັບ. ໂດຍ. ບໍ່ມີຄວາມຢາກ. ໂດຍ. ບໍ່ມີຄວາມຢາກ ຄວາມຄິດເຈົ້າກໍບໍ່ມີ. ໂດຍ. ຄວາມຄິດບໍ່ມີ ຄວາມປຸງແຕ່ງເຈົ້າກໍບໍ່ມີ. ໂດຍ. ແລະຢ່າງທີ່ມັນຢາກໄດ້ມັນກໍໝົດ ໝົດໄປ. ໂດຍ. ຖ້າເກີດຈະບໍ່ມີກຳລັງສະມະຖະເດ້ບັດນີ້ ເມື່ອບໍ່ມີກຳລັງສະມະຖະແລ້ວ ມັນເຫັນປຶບ ມັນກໍຢາກປຶບ ຢາກປຶບ ມັນກໍຄິດປັບ ຍຶດປັບນັ້ນນະ. ຄິດປັບ ມັນສົ່ງລົງຄວາມປຸງແຕ່ງ ແລ້ວມັນກໍຍຶດບັດນີ້ ຍຶດແລ້ວມັນເສົ້າໝອງມັນນະ ແລ້ວມັນກໍເປັນທຸກ. ໂດຍ. ແລ້ວເຮົາຫາເຫດຂອງທຸກຕົວນີ້ເຈີແລ້ວ ແລ້ວເຮົາເຮັດຈັ່ງໃດບັດນີ້? ເຮົາຕ້ອງໃຊ້ສັດທາເຕັມຮ້ອຍ. ໂດຍ. ໃຊ້ຄວາມພຽນເຕັມຮ້ອຍ. ໂດຍ. ມອບກາຍຖວາຍຊີວິດ ບໍ່ດີໃຫ້ມັນຕາຍ ບໍ່ຕາຍໃຫ້ມັນດີ. ເອົາເວລາ ບຳເພັນ ບຳເພັນ. ໂດຍ. ໂດຍ. ມອບກາຍຖວາຍຊີວິດ ເຂົ້າດົງເຂົ້າປ່າ ເຂົ້າວິປັດສະນາ ເຂົ້າປ່າຮັກສາສິນ ດຳເນີນ ບໍ່ແມ່ນວ່າເຮົາຊິມາເລາະໆແຫຼະໆ. ໂດຍ. ມາເອົາຫຍັງ? ໂດຍ. ເຈົ້າຕ້ອງຖາມຕົວເອງ ເຈົ້າເກີດມາເອົາຫຍັງ? ເອົາຫຍັງໄປໄດ້? ນີ້ຄືວິປັດສະນານີ້. ໂດຍ. ເຫັນບໍ່? ສົບຕາຍນີ້ເປັນຮ້ອຍເປັນພັນ ເອົາຫຍັງໄປໄດ້? ເຮົາຕ້ອງຖາມຕົວເອງເດ້. ຮ່າງກາຍແທ້ໆນີ້ນະ ທີ່ເປັນຄູ່ກັບກັນລະຍານະມິດກັບຈິດແທ້ໆ ນີ້. ໂດຍ. ເຮົາຍັງເອົາໄປຍັງບໍ່ໄດ້ເລີຍ. ໂດຍ. ທຸກສິ່ງທຸກຢ່າງເກີດຂຶ້ນແລ້ວກໍດັບໄປ ຕັ້ງຢູ່ແລ້ວກໍດັບໄປ. ແຕ່ເຮົາຕ້ອງມີໄດ໋ ມີສະຕິໄດ໋ ໃຫ້ພິຈາລະນາດີໆວ່າ ເຮົາມາເອົາຫຍັງເຂົາເນາະ. ແມ່ນຄັບ. ໃນໂລກໃບນີ້ ຄືຈັ່ງຊີ້ແຫຼະນີ້ ເປັນຫຍັງ ເຮົາກໍບໍ່ຢາກຫຍຸ້ງດອກເລື່ອງທາງໂລກນະ. ແຕ່ວ່າຍາດໂຍມຢ່າໄປເບິ່ງເດີ ມັນຊິເສົ້າໝອງ. ໂດຍ. ເລື່ອງສົງຂອກສົງຄາມ. ໂດຍ. ຍ້ອນນີ້ແຫຼະ ຍ້ອນເຫດຂອງຕັນຫານີ້ແຫຼະ. ມັນຈະເກີດຢາກຄອບຄອງຜູ້ອື່ນ ຢາກໃຫ້ຜູ້ອື່ນເຂົາເປັນແບບຕົວເອງ ເມື່ອເປັນບໍ່ໄດ້ແລ້ວກະເອົາອາວຸດມາຂ້າກັນ ແລະໃຜຕາຍບັດນີ້? ປູ່ຕູຊົນຕາດຳໆ ຊາວບ້ານຕາດຳໆ ແລະພະກ່ຽວຂ້ອງບໍ່? ບໍ່ກ່ຽວຂ້ອງ. ອັນນີ້ແຫຼະເຫດຂອງເຈົ້ານີ້ ຈິດໃຈເຈົ້າບໍ່ຍອມຄົນ ມັນກໍເລີຍເກີດຕັນຫາ ເກີດຄວາມບ້າຂອງໄຟລາຄະໂທສະ ມັນໄໝ້ລົນເລົາທົ່ວຮ້ອນໝົດທັງໂລກໃບນີ້ ແມ່ນບໍ່? ໂດຍ. ແລະໃຜຕາຍບັດນີ້? ສຸດທ້າຍແທນທີ່ຈະເກີດມາເປັນຄົນແລ້ວ ຊາດດຽວ ສ້າງຄຸນງາມຄວາມດີ ໃຫ້ອອກຈາກຄວາມທຸກໄປໄດ້. ໂດຍ. ໄປເຫັນເຫດຂອງທຸກກໍອອກທຸກໄດ້. ຄັນຕາບໃດເຈົ້າບໍ່ເບື່ອບໍ່ໜ່າຍ ສິ່ງນັ້ນເຈົ້າຍັງຮັກຢູ່ ແມ່ນບໍ່ຂ້ານ້ອຍ? ໂດຍ. ຕາບໃດເຈົ້າບໍ່ຈະເລີນສະມາທິສະມະຖະ ໃຫ້ມັນເກີດສະຕິເກີດປັນຍາ ໃຫ້ເຫັນຫູແຈ້ງຕາໃສ ໃຫ້ມັນເຫັນໄຕລັກ ໃຫ້ມັນເຫັນຄວາມທຸກ ໃຫ້ມັນເຫັນເບື່ອໜ່າຍ ແລ້ວມັນຈະເຫັນສັດຈະຄວາມຈິງ ແລ້ວມັນຊິປ່ອຍວາງເອງ. ນີ້ເຫດຂອງທຸກຂອງມັນຂ້ານ້ອຍເນາະ. ໂດຍ. ຈັ່ງວ່າ ເລີ່ມຕົ້ນຢູ່ທີ່ຄຳສອນຂອງພະພຸດທະເຈົ້າ, ທາງຂອງພະພຸດທະເຈົ້າ. ພະພຸດທະເຈົ້າວ່າ ສັດທາ ວິລິຍະ ສະຕິ ສະມາທິ ປັນຍາ ຫຼືວ່າ ວ່າອິນຊີຫ້າ ອິນຊີຫ້ານີ້ແຫຼະສຳຄັນທີ່ສຸດ ເປັນກອງກຳລັງ. ຄັນຊິເວົ້າວ່າອິນຊີຫ້າ ມັນກະເປັນປະລິຍັດ ແຕ່ກະເຮົາກະເດີນຕາມປະລິຍັດ ຫຼືຍາເພິ່ນບໍ່ໄດ້ຮູ້ປະລິຍັດ ແຕ່ວ່າເພິ່ນສັດທາເພິ່ນລົ້ນ ເພິ່ນກະປະຕິບັດຕາມ ແມ່ນບໍ່? ໂດຍ. ໂດຍສະເພາະທີ່ວ່າອານາປານະສະຕິ ເບິ່ງລົມ ກະເບິ່ງລົມນີ້ ເຮົາກະຕ້ອງໃຊ້ຄວາມພຽນເບິ່ງ ແມ່ນບໍ່? ໂດຍ. ບໍ່ຂາດທັງກາງວັນທັງກາງຄືນ ເອົາເບິ່ງ ເບິ່ງມັນຫັ້ນນະ ເບິ່ງລົມ ເບິ່ງລົມ ເບິ່ງທັງກາງວັນກາງຄືນ ໃນທຸກອິລິຍາບົດ ຈະເດີນ ຈະນັ່ງ ຈະເຂົ້າຫ້ອງນ້ຳ ເຮັດນັ້ນເຮັດນີ້ ກິນຈັ່ງຊັ້ນຈັ່ງຊີ້ ເບິ່ງລົມບໍ່ຂາດ ກາງວັນກໍບໍ່ຂາດ ກາງຄືນກໍບໍ່ຂາດ. ເມື່ອເບິ່ງບໍ່ຂາດຈັ່ງຊັ້ນ ມັນກໍເປັນ ເອີ້ນວ່າມັນໝູນ ໝູນ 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 ແລ້ວກໍມັນຊິເປັນ ຕໍ່ໄປມັນກໍເບິ່ງຂອງມັນເອງ ໂດຍ ເບິ່ງຂອງມັນ ໂອໂຕ້ ໂດຍ ໂອໂຕ້ ໂອໂຕເມຕິກ ໂອໂຕເມຕິກ ມາເວລາມັນ ຕາມັນເຫັນຮູບປັບນີ້ ມັນຜັດສະປັບນີ້ ມັນຊິຮູ້ຂອງມັນເອງ ມັນຊິຕັດຂອງມັນເອງ ຖ້າເຮົາເບິ່ງອັດຕະໂນມັດ ໂດຍ ຫຼັງຈາກນັ້ນ ເຮົາເບິ່ງໄປຕະຫຼອດນີ້ ສະມາທິມັນເກີດຂຶ້ນ ສະຕິເກີດຂຶ້ນກ່ອນຈັ່ງສະມາທິ ສະມາທິເກີດຂຶ້ນ ແລ້ວກໍປັນຍາມັນກໍຊິເລີ່ມເກີດຂຶ້ນ ມັນກໍຊິໝູນ ໝູນເປັນວັດຕະຂອງມັນ. ປັນຍາເກີດຂຶ້ນ ປັນຍາເກີດຂຶ້ນ ໂອ້ ມັນຄັກແລ້ວເດ້ ສັດທາກໍເລີ່ມແຮງຂຶ້ນກວ່າເກົ່າແລ້ວ ບັດນີ້ກໍແມ່ນບໍ່? ໂດຍ ໂດຍ ເມື່ອສັດທາເລີ່ມຂຶ້ນນະ ໂອ້ ກໍແຮງເອົາເພີ່ມຄວາມພຽນ ເລັ່ງຄວາມພຽນເຂົ້າໄປອີກ. ເມື່ອເລັ່ງຄວາມພຽນເຂົ້າໄປອີກ ສະຕິກໍແຮງດີ ແມ່ນບໍ່ຂະນ້ອຍ? ເມື່ອສະຕິດີ ໂອ້ ສະມາທິຄວາມຕັ້ງໝັ້ນແຮງຄັກບັດນີ້. ເມື່ອຄວາມຕັ້ງໝັ້ນຄັກ ປັນຍາເຫັນ ຕັດ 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 ໂອ້ ຫັ້ນແຫຼະ ເອີ້ນວ່າມັນເປັນວັດຕະໝູນ ໝູນ ໝູນເນາະຂະນ້ອຍ. ໂດຍ ໂດຍ ນີ້ແຫຼະ ຂະນ້ອຍກໍອາໄສຕົວນີ້ແຫຼະ ຈັ່ງວ່າການປະຕິບັດຫັ້ນນະ. ໂດຍ ສາທຸ ສາທຸ. ໂດຍ ເອົ້າ ຄັນເຮົາຕັ້ງໝັ້ນນະ ໂດຍ ຄັນຕັ້ງໝັ້ນໃນລົມນະ ສັດທາມາເອງ. ໂດຍ ຍ້ອນຫຍັງ? ຍ້ອນວ່າມື້ໃດມັນສະຫງົບບໍ່ຫຼາຍນານນະ ໂດຍ ຈັກ 5 ນາທີ 10 ນາທີນີ້ ໂດຍ ໂອ້ ມັນຈະຮູ້ເລີຍວ່າ ອັນນີ້ລົດຊາດຂອງມັນນີ້ສຸດຍອດ ແມ່ນ ສຸດຍອດກວ່າເງິນ 100 ລ້ານອີກ. ໂດຍ ຕໍ່ໄປມັນຊິເບື່ອໜ່າຍເລີຍ ອັນ ໂດຍ ເສດກະດາດນີ້. ແມ່ນໆ ເບື່ອໜ່າຍເລີຍ ເບື່ອໜ່າຍປຶບ ມັນຊິຢູ່ຕັ້ງໝັ້ນໃນລົມ ມັນຈະມີຄວາມພຽນ ແລ້ວມັນຈະນັ່ງ ມັນຈະບໍ່ສົນໃຈຜູ້ໃດເລີຍ ໂດຍ ຈະບໍ່ຄຸຍກັບໃຜ ໂດຍ ຈະບໍ່ຄຸຍກັບໃຜ ມັນຈະເດີນຄວາມພຽນ ມັນຈະລະນຶກເຖິງພະພຸດທະເຈົ້າ ແມ້ກະທັ່ງກາບ ກໍເຫັນເພິ່ນນັ່ງຢູ່ທາງໜ້າ ແມ້ກະທັ່ງນອນ ກໍລະນຶກເພິ່ນຢູ່ໃນໃຈ ພໍນັ່ງສະມາທິກໍຕື່ນຂຶ້ນມາປຶບ ນັ່ງປັບໂລດ. ນັ່ງກໍນັ່ງໃສ່ເວລາງຽບ ເວລາຄົນທີ່ເຮົາບໍ່ມີ ເຮົານັ່ງເອງ ບໍ່ໄດ້ແມ່ນຄົນຫຼາຍຈະມານັ່ງ ນັ່ງແບບງຽບໆເລີຍ. ເຮົາສັດທາພະພຸດທະເຈົ້ານີ້ ເຮົາເຮັດແບບງຽບໆ ໂດຍ ບໍ່ຕ້ອງໃຫ້ໃຜເຫັນ ໂດຍ ເຮັດແບບງຽບໆ ມັນຈັ່ງຊິຊະນະຈິດຕົວເອງ. ແມ່ນຄັບ ທຸກສິ່ງທຸກຢ່າງນະ ຄັນເຈົ້າຊະນະຈິດຕົວເອງ ທຸກຄົນອື່ນຢ່າບໍ່ຕ້ອງເວົ້າເຖິງເລີຍ ຊະນະໝົດ ຊະນະໝົດ. ຄືເຈົ້າຊະນະຜີນີ້ ເຂົາຜີປີສາດຜູ້ດຽວນີ້ ເຈົ້າບໍ່ຕ້ອງຢ້ານຜູ້ອື່ນ ເຈົ້າຊະນະໝົດ. ຄັນເຈົ້າຊະນະຄວາມຢ້ານໄດ້ ສັດເດຍລະສານເຈົ້າກໍບໍ່ເປັນ. ໂດຍ ຄັນເຈົ້າຊະນະບໍ່ໄດ້ ເບິ່ງໂລດ ຄວາມຝັນເຈົ້າໄປແບບໃດ ເຈົ້າໄປແບບນັ້ນແນ່ນອນ ລ້ານເປີເຊັນ. ໂດຍ ນີ້ແຫຼະ ເປັນຫຍັງກ່ອນຕາຍ ພະພຸດທະເຈົ້າເຖິງບັນຍັດວ່າໃຫ້ມີສະຕິຢູ່ກັບລົມ. ໂດຍ ເຫັນບໍ່? ຈິດມັນລ່ອງລອຍ ມັນໄປແບບຄວາມຝັນ ເວລາມັນຈະເປັນເສືອນີ້ນະ ຮ້ອງກູກ ຕາຍໄປມັນກໍເປັນເສືອ ມັນຕາຍຄວາມຢາກ ມັນກໍເປັນເປດ ເປັນເປດ. ໂດຍ ນີ້ ພະພຸດທະເຈົ້າຈຶ່ງບັນຍັດວ່າໃຫ້ມີສະຕິກ່ອນຕາຍ ຄືຢູ່ໃນຜີປາສາດນີ້ຄືກັນ ໃຜນອນບໍ່ລະວັງ ບໍ່ມີສະຕິ ໂດຍ ເຜີໆ ບາງຄັ້ງກໍ ອັນນັ້ນກໍຄືກັນ ມື້ນັ້ນແມວມາຫາໂຕດຳບັກໃຫຍ່ໜຶ່ງ ບາງທີກໍໝາດຳໂຕບັກໃຫຍ່ໜຶ່ງ ແມ່ນບໍ່ຂະນ້ອຍ? ໂດຍ ອັນນີ້ຄົນຂາດສະຕິ ເປັນຫຍັງແຕ່ວ່າເຮົາມາຝຶກສະຕິໄດ້ໃນຜີປາສາດນີ້ ມັນມານອນໄດ໋ ຄືສາມະເນນຂະນ້ອຍ ໂດຍ ຢູ່ບ້ານເກີດຂະນ້ອຍນະ ບອກວ່າ ລູກຫຼານເອີຍ ມາຝຶກສະມາທິເດີ ບໍ່ແມ່ນມານອນໄດ໋ ອັນ 10 ໂມງຄ່ອຍນອນເດີ 9 ໂມງ 10 ໂມງຄ່ອຍນອນ ເພິ່ນ 6 ໂມງແລ້ວປຶບ ເອນກາຍໝົດແລ້ວ ສຸດທ້າຍມາ ມັນບີບຄໍ ໂອ້ ນີ້ແຫຼະ ຍ້ອນຫຍັງ? ຍ້ອນເຈົ້າບໍ່ມີສັດທາໃນໃຈວ່າເຂົ້າມາເອົາຫຍັງໃນຜີປາສາດ ເທວະດາມັນຫຼາຍ ຄາລຸລະກາ ພວກທີ່ກາຍທິບກໍຫຼາຍຂະນ້ອຍ ໂດຍ ແມ່ນບໍ່? ໂດຍ ເຂົາກໍເບິ່ງເຈົ້າຄືກັນ ກາຍທິບນະ ເບິ່ງຫຍັງ? ເຈົ້າມາບຳເພັນພຽນພາວະນາບໍ່? ເຈດຕະນາມາດີບໍ່? ຄັນເຈດຕະນາມາບໍ່ດີ ໂດຍ ເຈົ້າກໍຊິບໍ່ມີຄວາມສຸກ ເຈົ້າຊິກະວົນກະວາຍເດ້ ຕ້ອງຊື່ສັດມານີ້ ບໍ່ແມ່ນຊິມາເອົາເດ້ ມາຝຶກຈິດໂດຍສະເພາະ ຄັນຜູ້ໃດມາຝຶກຈິດ ພວກນີ້ກໍໂມທະນານຳຂະນ້ອຍ ໂດຍ ຈະສຳຜັດໄດ້ ໃຜຈິດລະອຽດນະ ແບບຢູ່ໃນປ່າຊ້ານີ້ ບາງຄັ້ງກໍແບບໄດ້ຍິນສຽງເນາະ ເນາະ ໄດ້ຍິນ ໄດ້ຍິນສຽງ ໂດຍ ຄືຂໍໂອກາດໜ້ອຍໜຶ່ງ ເພາະວ່າມັນເປັນຄວາມຈຳທີ່ໜ້າລະທຶກດີວ່າ ໂດຍ ໂດຍ ຕອນນັ້ນຊ່ວງໜຶ່ງ ຂະນ້ອຍໄປກັບຍ່າຈັນນະ ຈັກວ່າ ຍ່າຈັນນະ ໂດຍ ຮູ້ຈັກ ເປັນພະເຖລະແລ້ວ ກໍຢູ່ຄົນລະໂຊນ ໂດຍ ບັດນີ້ຍາມກາງເວັນຫັ້ນ ໂຍມເພິ່ນກໍມາອະນາໄມ ນາໄມ ບ່ອນຂ້ານ້ອຍນອນຢູ່ປ່າຊ້າຫັ້ນແຫຼະ. ໂດຍ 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 ແຕ່ບໍ່ບອກວ່າປ່າຊ້າຢູ່ໃສ. ໂດຍ ຮອດເວລາບອກເຂົາວ່າ ມື້ແລງຫັ້ນຊວນຊາວບ້ານມາເດີ ມາໄຫວ້ພະສວດມົນ ມາຟັງເທດຟັງທຳ ເພິ່ນວ່າ ບອກສັ່ງນຳເຂົາໃນເວລາເຂົາກັບເມືອ. ຮອດເວລາຄ່ຳໆມາເລີຍ ປະມານມືດໆນີ້ 6-7 ໂມງນີ້ ສຽງເຂົາຍ່າງມາ ເຂົາວ່າ ເຮີ້ຍ ມາແລ້ວ ມາແລ້ວ ໂອ້ ຄືຊິຫຼາຍຄົນຂະໜາດ. ຂ້ານ້ອຍກໍລໍຖ້າເບິ່ງວ່າໜ້າຜູ້ໃດແດ່ນະ. ມັນຊິມາຮອດກົດປະມານ 4-5 ແມັດນີ້ແຫຼະ. ເອົ້າ ສຽງມິດໄປ ມິດໄປເລີຍ. ຂ້ານ້ອຍກໍນັ່ງ ເອົ້າ ຄືບໍ່ອອກມາຈັກເທື່ອ. ຄັນຊິມາສວດມົນກໍຄືບໍ່ໂຜ່ໜ້າອອກມານະ. ຂ້ານ້ອຍກໍນັ່ງຊອມເບິ່ງໃນກົດຢູ່ ເພາະວ່ານັ່ງສະມາທິຢູ່ເດ້ ລໍຖ້ານະ. ເອົ້າ ບັດນີ້ຫາຍໄປ. ຍ່າຄິດວ່າຈັ່ງໃດ? ເຮົາເຈດຕະນາເດ້. ໂດຍ ເຮົາເຈດຕະນາຈະຈ້ອງ. ໂດຍ ມັນເລີຍບໍ່ມາ. ບໍ່ ນະ. ຄັນເຮົາບໍ່ເຈດຕະນາ ເຮົາເບິ່ງລົມໄປ ມັນຈະມີສຽງຍ່າງຕຶບ ຕຶບ ໂດຍ ຕຶບ ອ້ອມກົດເຮົານະ. ຂ້ານ້ອຍເຈີຢູ່ຫຼີ່ຜີ ອັນນີ້ຢູ່ຫຼີ່ຜີຂ້ານ້ອຍ ມາເປັນຮ້ອຍ. ໂດຍ ແຕ່ວ່າຂ້ານ້ອຍຕັ້ງໝັ້ນໃນລົມ ຂ້ານ້ອຍດັບໄປເລີຍ ດິ່ງຂຶ້ນເລີຍ ມື້ນັ້ນນະ. ໂດຍ ດິ່ງຂຶ້ນ ລົງມາອີກ ຍັງເຕັມອີກ ດິ່ງຂຶ້ນຮອບສອງອີກ. ຕອນນີ້ໄປຕີລົດໂພນຂ້ານ້ອຍ. ອໍ ພໍອອກມາປຶບ ອອກຈາກສະມາທິປຶບ ມັນບໍ່ເຫັນພວກມັນແລ້ວ. ມັນມາ ມີແຕ່ເດັກນ້ອຍຂ້ານ້ອຍ. ຂ້ານ້ອຍເລີຍນຶກວ່າ ຂໍໃຫ້ພໍ່ຂາວກັນທຸກຄົນປອດໄພເດີ ບໍ່ໃຫ້ໃຜເປັນຫຍັງ. ໂດຍ ຢູ່ໃນຫຼີ່ຜີນັ້ນ. ແລ້ວທີນີ້ຕົ້ນໄມ້ນະຂ້ານ້ອຍ ລຳບັກໃຫຍ່ເຕີບ ຖາມອາດິວກໍໄດ້. ໂດຍ ອາດິວໄປນຳກັນ ແພນດ້າກໍໄປນຳກັນ ຫຼາຍຄົນ ສາມະເນນໄປນຳກັນ ແຕ່ຢູ່ຄົນລະໂຊນກັນ. ໂດຍ ແຕ່ຫຼີ່ຜີນີ້ເຂັດສຸດໆໝ່ອງຫັ້ນນະ ແລ້ວໄມ້ລົ້ມລົງມາ ເຫຼືອສອກດຽວຈະຖືກພໍ່ຂາວ. ເພາະຫຍັງ? ເພາະລາວເພິ່ນຄິດບໍ່ດີກັບຄູບາເດ້. ໂດຍ ແລ້ວທີນີ້ຂ້ານ້ອຍເລີຍອອກມາຈາກສະມາທິ ຂ້ານ້ອຍວ່າ ຂໍໃຫ້ທຸກຄົນປອດໄພເດີ ພໍ່ຂາວສາມະເນນ ກໍເລີຍລອດໄປ. ແລ້ວທີນີ້ ນັກປະຕິບັດເຮົານີ້ ຄັນຢາກຜ່ານ ກໍຕ້ອງຜ່ານຫຼີ່ຜີຄືໜ້ອຍ. ຫຼີ່ຜີນີ້ສຳຄັນເດ້. ໂດຍ ບໍ່ທັນໄດ້ໄປຈັກເທື່ອ. ໄປຕັ້ງແຕ່ ໜຶ່ງຫຼີ່ຜີ ສອງມາ ເປັນໂຍມພຸ້ນ ອັນ ພູເຂົາຄວາຍ ສາມມາ ໝ່ອງໃດມັນເດັດໆ ເຮົານະ ພູເກົ້າຫຼັກ ໝ່ອງຄົນຕາຍຫຼາຍໆນະ. ໂດຍ ໝ່ອງໃດທີ່ວ່າເຮົາຈະເລີນສະມາທິດີໆ ໄປຝຶກຈິດຕົວເອງໄດ໋ ບໍ່ແມ່ນໄປທ້າທາຍໄດ໋ ໄປຝຶກຈິດຂະໜ້ອຍ. ຄັນໄປທ້າທາຍນີ້ ມັນບໍ່ໄດ້ເນາະ. ມັນບໍ່ແມ່ນຄຳສອນຂອງພະພຸດທະເຈົ້າ. ໂດຍ ໄປເບິ່ງຈິດຕົວເອງ ໄປຝຶກຈິດຕົວເອງໃຫ້ມັນແຂງແກ່ງເດ້ ໃຫ້ໄປລ້າງຈິດຕົວເອງໃຫ້ມັນຂາວສະອາດ ໃຫ້ມັນຊະນະຄວາມຢ້ານໄດ້. ເມື່ອຊະນະຄວາມຢ້ານແລ້ວ ທຸກສິ່ງທຸກຢ່າງສະບາຍ. ຄັນເຈົ້າໄປດ້ວຍສັດທາພະພຸດທະເຈົ້ານະ ມອບກາຍຖວາຍຊີວິດນະຂະນ້ອຍ ມັນຈະມີສິ່ງດີໆເດ້ຂະນ້ອຍ. ບໍ່ວ່າອັນໃນຜີປາສາດນີ້ ເຂົາຈະອອກມາມົນເຈົ້າກ່ອນເລີຍຂະນ້ອຍ. ໂດຍ ມາມົນກ່ອນເລີຍ ອາຈານ ທຸດົງມາແຕ່ພູເຂົາຄວາຍ ຄືມາໄກແທ້ ມົນມາພັກໃນຜີປາສາດແດ່ຂະນ້ອຍ ໝ່ອງນີ້ມີແຕ່ຄົນຕາຍມີແຮງ. ໂດຍ ຫ້າຄົນມາມົນຂະນ້ອຍ. ໂດຍ ຂະນ້ອຍກໍເຂົ້າໄປເລີຍ ເຂົ້າໃນຜີປາສາດ ຂະນ້ອຍປາກົດ 4 ຄືນ 5 ມື້. ຕອນເຊົ້າຂະນ້ອຍໄປບິນທະບາດ ບິນທະບາດແລ້ວຂະນ້ອຍໄປສັນຢູ່ຜີປາສາດຫັ້ນ. ແລ້ວນາງກໍບຳເພັນພຽນພາວະນາຢູ່ຫັ້ນ 4 ຄືນ 5 ມື້ ຄົບແລ້ວ 4 ຄືນ 5 ມື້ ຂະນ້ອຍກໍໄປຕໍ່. ໂດຍ ແລ້ວເວລາເຮົາເມື່ອຍນີ້ຂະນ້ອຍ ຖ້າເຮົາສັດທາຜູ້ຈະປະຕິບັດທຳບູຊາໄດ້ ເຮົາບໍ່ຕ້ອງການຫຍັງໃດ ເຮົາຂາເຮົານີ້ຍ່າງໄກໆນີ້ຂະນ້ອຍນີ້ ມັນນວດໃຫ້ນີ້ ມືມັນນີ້ນິ້ມເໝືອນນີ້ ມືບໍ່ມີກະດູກຂະນ້ອຍ. ບີບໃຫ້ນວດໃຫ້ ອັນນີ້ເປັນນິມິດເດີ ແຕ່ວ່າຢ່າໄປເຊື່ອ ຜູ້ໃດເຊື່ອຜູ້ນັ້ນເປັນຄົນໂງ່. ຕ້ອງສຳຜັດດ້ວຍຕົນເອງ. ຍາດໂຍມ ນວດໃຫ້ນີ້ ໂອ້ຍ ຫາຍແວັບ ສ່ຳກັບກິນຢາເປັດຖິ້ມ. ແລະຈິດເຈົ້າຊິຕິດກັບອັນໝໍນວດ ເທວະດາບໍ່? ເທວະດາຜູ້ນັ້ນນະ ເຈົ້າຊິ ຄູ່ມື້ນີ້ນະ ເວລາເຮົາເຈັບນີ້ນະ ເຮົາລະນຶກເຖິງມັນນະ ນັ່ງຊະ ໂອ້ຍ ມານວດໃຫ້ແດ່ເດີ ນີ້ນະ. ໂດຍ ຈິດມັນຜູກພັນເດ້. ມັນນວດໃຫ້ ບາງຄັ້ງກະປຶບ ເຮົາລະນຶກຫຍັງນີ້ ບໍ່ກ້າລະນຶກເດ້ຂະນ້ອຍ. ຢາກໄດ້ນັ້ນຢາກໄດ້ນີ້ ມັນຈະເປັນຈິງ. ໂດຍ ບໍ່ກ້າເຮັດ. ບາງຄັ້ງນີ້ ມື້ອື່ນຢາກສັນຕຳບັກຫຸ່ງເດ້ ມີ. ບາງຄັ້ງມື້ອື່ນຢາກສັນແກງໜໍ່ໄມ້ເດ້ ມັນມີຄົນມາໃສ່ລໍຖ້າເລີຍ. ໂດຍ ເຮົາກໍຢ້ານຜິດສິນ ກໍບໍ່ກ້າສັນ ບໍ່ກ້າສັນແລ້ວທີນີ້ ແມ່ອອກເຂົາກໍອຸດສ່າເຈດຕະນາໃສ່ ຢາກໃສ່ຫັ້ນນະ ໂດຍ ໃສ່ບາດເຮົາ ເຮົາກໍຮັບຍອມ. ຍາເຄີຍເປັນບໍ່? ມົນ ໂດຍ ໂຕນີ້ ແຕ່ກໍຕ້ອງເຈດຕະນາຄິດໄປກ່ອນເນາະ. ໂດຍ ຄິດໄປກ່ອນ ຄິດໄປກ່ອນ ເພາະວ່າຫຍັງ ຊ່ວງນັ້ນມັນແບບວ່າ ຂ້ານ້ອຍເວົ້າຕາມຊື່ໄດ໋ ຂ້ານ້ອຍຈ່ອຍແຮງໄດ໋ຂ້ານ້ອຍ. ໂດຍ ຍ້ອນຫຍັງ? ຍ້ອນວ່າສັນເຂົ້າຄາບດຽວ ແລະ ສັນເຂົ້າຄາບດຽວ ບາງມື້ກໍສາມມື້ໄດ້ສັນເທື່ອໜຶ່ງຂ້ານ້ອຍ. ຍ້ອນຫຍັງ? ຍ້ອນວ່າມັນບໍ່ມີຄົນໃສ່ບາດ. ໂດຍ ບາງຄັ້ງກໍມັນຂາດສະຕິກໍອະທິຖານນະ ອະທິຖານວ່າ ຖ້າມຶງຂາດສະຕິຫຼາຍ ມຶງບໍ່ຕ້ອງສັນເຂົ້າ ບໍ່ຕ້ອງມີຄົນມາໃສ່ບາດສາມມື້ ກໍບໍ່ມີແທ້ສາມມື້ນະ. ພໍປຶບ ຮ່າງກາຍມັນຫ່ອຍແຮງແລ້ວ ມັນກໍເລີຍວ່າ ໂອ້ຍ ຄົບສາມມື້ແລ້ວ ມື້ອື່ນເຮົາຄົງຈະໄດ້ສັນເຂົ້າ ມື້ອື່ນກໍມີຄົນໃສ່ຫຼາຍເດ້. ນີ້ຄົບມື້ທີສີ່ແລ້ວ ໂຕນີ້ນັ້ນ ມັນສາມາດລົງໂທດຕົວເອງເຂົາໜ້ອຍເນາະ. ຈະໄດ້ສົມມາພາຄວນບໍ່? ສົມມາພາຄວນເນາະ. ໂດຍ ມີຄົນມີຄຳຖາມບໍ່ລູກ? ມີຢູ່ບໍ່? ບໍ່ມີເນາະ. ຄົນເຂົ້າມາເບິ່ງ ເຂົາບໍ່ຢາກຖາມຫຍັງມັນເນາະ. ອັນນີ້ມັນມືດແລ້ວເນາະ ຟືນໄຟກໍບໍ່ມີເນາະ. ຄືນນີ້ກະເປັນມື້ທີ່ ວັນທີເທົ່າໃດຂ້ານ້ອຍ? ວັນທີ 6 ແລ້ວມື້ນີ້ ແຕ່ວ່າ ວັນທີ 6 ບໍ? ໂດຍ ເຮົາຍ່າງວັນທີ 12 ເນາະ. ໂດຍ ເລີ່ມຍ່າງວັນທີ 12 ບໍ ຫຼື 13 ກະເກືອບ 20 ມື້ແລ້ວເນາະ ແມ່ນບໍ່? ຊິແມ່ນ. ເອີ ເກືອບ 20 ມື້ແລ້ວ ບໍ່ໄດ້ ບໍ່ໄດ້ຄິດທົບທວນ ມີແຕ່ວ່າຢູ່ກັບປັດຈຸບັນ. ໂດຍ ໃກ້ຊິຮອດພູເຂົາຄວາຍແລ້ວ. ໂດຍ ເອີ ອີກປະມານເນາະ ອີກບໍ່ເຫິງເນາະ. ສຸດທ້າຍມາກະຂໍໃຫ້ຍາດໂຍມ ອາຍຸ ວັນໂນ ສຸຂັງ ພະລັງ ອາຍຸໝັ້ນຂວັນຍືນ. ຜູ້ທີ່ເຂົ້າມາເບິ່ງກະ ຫຼືວ່າບໍ່ໄດ້ເຂົ້າເບິ່ງຍ້ອນຫຼັງ ກະຂໍໃຫ້ແຕ່ມີແຕ່ຄວາມສຸກຄວາມຈະເລີນ ອາຍຸໝັ້ນຂວັນຍືນ ຢ່າເຈັບຢ່າຈົນ ທຸກຄົນ ໃຫ້ເຫັນທຳດ້ວຍເຖີດ. ສາທຸ.